ະເດດພະຄຸນຍາທ່ານໃຫຍ່ ຈຶ່ງໄດ້ມີຂະບວນສະໜາແກ່ພຸດທະບໍລິສັດທຸກໝູ່ເຫຼົ່າ ເດດພະຄຸນຍາທ່ານໃຫຍ່ປະຕິບັດໜ້າທີ່ຢູ່ນັ້ນ. ຢາກຢູ່ ນະຕອນນີ້ແມ່ນດ້ວຍຄວາມເມດຕາ ແລະ ຄວາມອະນຸເຄາະຂອງພະເດດພະຄຸນຍາທ່ານໃຫຍ່ ອົງຮອງປະທານສູນກາງ ຂອງພະອາຈານໃຫຍ່ມະຫາວັນນາ ສຸລິຍະວົງ ທີ່ປຶກສາສູນກາງ ອປສ, ພະອາຈານໃຫຍ່ທອງໃສ ພັນທະວົງ ທີ່ປຶກສາສູນກາງ ອປສ, ພະອາຈານໃຫຍ່ບຸນມີ ຍານະວິໂຣ ທີ່ປຶກສາສູນກາງ ອປສ. ຂໍກາບອາລາທະນານິມົນພະມະຫາເຖລະທັງແປດພະອົງ. ຂໍນິມົນນຳເອົາດອກໄມ້ທູບທຽນໄປວາງພ້ອມ. ຂໍອ່ານລາຍຊື່ລາຍນາມສາຍທ່ານສັດທາຕາມສົມຄວນ, ເຊິ່ງຄະນະກຳມະການໄດ້ລວບລວມສາຍທ່ານສັດທາຕັ້ງແຕ່ວັນທີ 17 ເມສາ ຈົນມາເຖິງວັນທີ 17 ພຶດສະພາ, ມີສາຍທ່ານສັດທາເຂົ້າມາໂມທະນາຈະຕຸປັດໄຈ ພ້ອມດ້ວຍຜ້າໄຕຈີວອນບັງສະກຸນ ເປັນຈຳນວນ 1,107 ໄຕ. ແຕ່ຈະໄດ້ນຳມາທອດຖວາຍໃນທີ່ນີ້ອີກຈາກແປດໄຕ ເພີ່ມອີກ 84 ໄຕ ພໍດີຄົບອາຍຸຂອງພະອາຈານໃຫຍ່ປະທານສູນກາງ ອປສ. ແຕ່ຈະບໍ່ໄດ້ໃຫ້ອອກຕົນຍາດໂຍມຂຶ້ນໄປທອດຖວາຍ, ພຽງແຕ່ອ່ານລາຍຊື່ລາຍນາມຄະນະສັດທາ ແລ້ວກໍຈະອາລາທະນານິມົນຄະນະສົງຂຶ້ນພິຈາລະນາ. ທ່ານປະລິນຍາເອກ ວິລະວົງ ບຸດດາຄຳ, ທ່ານພັນຄຳ, ອາຈານບຸນທຳ ບຸນວົງ, ພະອາຈານຄຳປັນ ອິນທະວົງ, ພະອາຈານບຸນໂຖຍ ໄຊຍະວຸດ, ພະອາຈານເປ ຈັນທະຈອນ, ພະອາຈານປານ ສຸພັນໂທ, ພະອາຈານທາຍ, ພະອາຈານບຸນທາຍ ຈັນທະໄພຈິດ, ພະອາຈານວຽງສັນ ມະນີລັດ, ພະອາຈານສົມພັນ ອ່ອນດວງພະຈັນ, ຄະນະ ອປສ ຕາງໜ້າຄະນະ ອປສ ນະຄອນຫຼວງ, ພະອາຈານສອນນິນ ແກ້ວນ້ຳ, ພະອາຈານໂສພາ ສີບຸນເຮືອງ, ພະອາຈານໂສພາ ພອນໄຊປະເສີດ, ພະອາຈານບຸນສີ ແສນສຸນທອນ, ພະອາຈານຂັນທອງ ສີສະຫວ່າງ, ພະອາຈານອິນແປງ, ພະອາຈານວິທະຍາ ຈາກວິທະຍາໄລອົງຕື້ໜຶ່ງອົງ, ພະອາຈານຜູ້ອຳນວຍການ ມສ ສົງດົງໂດກ, ພະອາຈານຜູ້ອຳນວຍການໂຮງຮຽນ ມ.ຕົ້ນ ສົງຂົວຫຼວງ, ພະອາຈານຜູ້ອຳນວຍການໂຮງຮຽນ ທັກຂິນານຸປະທານແຈກເຂົ້າຫາຕາມຮີດຕາມຄອງ, ລວມໄປເຖິງຕາມວິຖີປະຕິບັດຂອງຄົນເຮົາ, ໂດຍສະເພາະໃນຍາມທີ່ບຸກຄົນສຳຄັນອັນເປັນທີ່ຮັກຂອງເຮົາເຫຼົ່າທ່ານທັງຫຼາຍຈາກໄປ, ກໍຈະໄດ້ມີການກະທຳບຸນເພື່ອເປັນການນ້ອມສົ່ງອີກວາລະໜຶ່ງໃນວັນທີ 19 ເຊິ່ງເວລາ 17 ໂມງ 00 ຂອງວັນທີ 19 ເດືອນພຶດສະພາ ຂ້າພະເຈົ້າໄດ້ແຈ້ງໄປ ກໍສາມາດມາຮ່ວມໄດ້. ສະຖານທີ່ແມ່ນຢູ່ທີ່ຫໍທຳມະສະພາຊັ້ນ 2 ເນາະ, ທ່ານໃດທີ່ເຄີຍໄປມາຫາສູ່ກໍຄົງຈະຮູ້ ແລ້ວກະຊາບດີ. ລຳດັບນີ້ທີ່ເຮົາເຫັນຢູ່ທາງເບື້ອງຈໍແມ່ນ ແມ່ນພິທີການວາງດອກໄມ້ທູບທຽນ ເພື່ອເປັນການນ້ອມບູຊາ ແລະກະນ້ອມສົ່ງພະເດດພະຄຸນຍາທ່ານເປັນຄັ້ງສຸດທ້າຍ. ທ່ານໃດທີ່ຮັບຊົມຢູ່ ນະຕອນນີ້ ຢູ່ສະຖານທີ່ໃກ້ຄຽງ ສາມາດເຂົ້າມາຍັງທັນຢູ່, ເພາະວ່າເວລາທີ່ເພິ່ນກຳນົດໄວ້ໃນຕາຕະລາງຂອງລຳດັບພິທີຂັ້ນຕອນຕ່າງໆ ທີ່ຈະໄດ້ຖວາຍພະເພີງ ຫຼືວ່າປະຊຸມເພີງ ແມ່ນເວລາປະມານ 8 ໂມງເຖິງ 8 ໂມງ 30 ນາທີ. ອັນນີ້ແມ່ນພິທີການຄ່າວໆໃຫ້ທຸກທ່ານໄດ້ຮູ້ນຳກັນເນາະ. ສຳລັບຕອນນີ້ໃຫ້ທຸກທ່ານໄດ້ເບິ່ງພາບບັນຍາກາດໄປນຳ, ສ່ວນຂ້າພະເຈົ້າກໍວິເສດ ທອງບົວສີ ຈະໄດ້ໃຫ້ຄວາມຮູ້ຕື່ມເລັກນ້ອຍກ່ຽວກັບພິທີຍາທ່ານໃຫຍ່ສູ່ສະຫວັນ ແລະ ນິບພານໃນອະນາຄົດເບື້ອງໜ້າ. ຕາມແບບສະບັບບູຮານສະໄໝເກົ່າ ເພິ່ນບອກວ່າເຂົາພະສຸເມນນີ້ນັ້ນ ເປັນເຂົາທີ່ມີຍອດເຈັດ ຍອດທີ່ອ້ອມຮອບຢູ່, ເພິ່ນເອີ້ນວ່າສັດຕາບໍລິພັນ ຫຼືວ່າສັດຕາບັນພົດ ປະກອບມີເຂົາຍຸຄັນທອນ, ເຂົາກໍລະວີ, ເຂົາອິສິນທອນ, ເຂົາສຸທັດ, ເຂົາເນມິທອນ ເຂົາວິມັນຕະກາ, ເຂົາອັດສະສັນ, ເຊິ່ງເຂົາອັດສະສັນ ແລ້ວກະເຂົາຈຳນວນເຈັດໜ່ວຍທີ່ກ່າວນາມໄປແລ້ວນັ້ນ ເປັນບ່ອນອາໄສຂອງເທວະດາ ຄົນເຮົາຢູ່ອາໄສ ສ້າງອາໄສຢູ່ປັດຈຸບັນ ແລ້ວກະອາມອນໂຄຍານທະວີບ ກະແມ່ນທິດຕາເວັນອອກເນາະ. ນອກຈາກມະຫາທະວີບທັງສີ່ແລ້ວ ກະຍັງມີທະວີບນ້ອຍໆອີກຈຳນວນ 2000 ທະວີບ. ອັນນີ້ແມ່ນເປັນເນື້ອຫາ ເປັນນິທານທີ່ກ່າວໄວ້ໃນຕຳລາຂອງໄຕຣພູມ ເຊິ່ງເພິ່ນໄດ້ກ່າວເຖິງຄວາມເປັນໄປ, ຄວາມໂອອາ, ຄວາມກວ້າງຂວາງ ແລະ ໃຫຍ່ຍາວຂອງເຂົາສຸເມນ. ເຊິ່ງເຂົາພະສຸເມນນີ້ ມີເມືອງໜຶ່ງທີ່ເປັນເມືອງເອກ ກໍຄືເມືອງໄຕຣຕຶງ ເປັນບ່ອນຢູ່ຂອງທ້າວສັກກະເທວະລາດ ກໍຄືດາວະດຶງຫັ້ນລະ. ແລ້ວກໍມີພະໄຊຍົນປາສາດ ເປັນບ່ອນຢູ່ຂອງທ້າວສັກກະເທວະລາດ. ໃນປາສາດອະນຸໂມທະນາບຸນໄປຮ່ວມກັນ ແລ້ວກໍນ້ອມຈິດນ້ອມໃຈ ຕ້ອມຈິດຕ້ອມໃຈ ຕ້ອມກຳລັງຈິດກຳລັງໃຈ ເພື່ອນ້ອມສົ່ງຍາທ່ານໃຫຍ່ເປັນຄັ້ງສຸດທ້າຍ. ແລະ ທີ່ຂາດບໍ່ໄດ້ກໍຄືທີມງານໃນການຖ່າຍທອດສົດ, ທີມງານສົດໆ ສະຕຣີມມິງ ພ້ອມດ້ວຍຄະນະມືກ້ອງ ແລ້ວກະຄະນະສື່ປະຊາສຳພັນຂອງກຳມາທິການເຜີຍແຜ່ສິນລະທຳ ແລະ ປະຕິບັດກຳມະຖານສູນກາງ ໄດ້ພ້ອມພຽງໃຈກັນໃນການຈັດຕັ້ງໜ່ວຍງານສະເພາະກິດຂຶ້ນມາ ເພື່ອຖ່າຍທອດສົດບັນຍາກາດໃຫ້ແກ່ທຸກທ່ານໄດ້ຮັບຊົມຢູ່ໃນຂະນະນີ້. ຂອບອົກຂອບໃຈທຸກທ່ານທີ່ເຂົ້າມາຮັບຊົມຢູ່ໃນເພຈແຕ່ລະຊ່ອງທາງ. ຝາກກົດໄລກົດແຊ ຫຼື ທ່ານໃດຢູ່ໃກ້ກໍເຂົ້າມາເພື່ອນ້ອມຖວາຍບູຊາຄຸນ ແລ້ວກະຖວາຍເພີງ ປະຊຸມເພີງຮ່ວມກັນ. ເຊິ່ງເວລາປະມານ 8 ໂມງ ເພິ່ນກໍຈະເຕົ້າໂຮມກັນອີກເທື່ອໜຶ່ງ. ຕອນນີ້ອີງຕາມ ແລ້ວກະອີກເທື່ອໜຶ່ງ ສຳລັບຜູ້ທີ່ໄດ້ຮັບຊົມຜ່ານທາງໂລກອອນລາຍຢູ່ໃນປັດຈຸບັນນີ້, ທ່ານໃດທີ່ຈະມາຮ່ວມບຸນນຳໃນການຟັງສູດປະລິຕາມົງຄຸນ ໃສ່ບາດຖວາຍສັງຄະທານ ກໍແມ່ນກະກຽມມາມື້ອື່ນ ວັນທີ 18 ພາກບ່າຍ ເພິ່ນຈະມີການເກັບອັດຖິຂອງພະເດດພະຄຸນຍາທ່ານ. ຫຼັງຈາກນັ້ນ ຕອນແລງ ເວລາ 5 ໂມງແລງ ຫຼືວ່າ 17 ໂມງ 00 ເພິ່ນຈະມີການຟັງສູດປະລິຕາມົງຄຸນໃນຄ່ຳຄືນຂອງວັນທີ 18. ສ່ວນວັນທີ 19 ຈະໄດ້ມີພິທີການຕັ້ງກອງອັດຖະ ເຄື່ອງອັດຖະບໍລິຂານຕ່າງໆ ຢູ່ທີ່ຫໍທຳມະສະພາຊັ້ນ 2 ເພື່ອຈະໄດ້ກະທຳການເຮັດບຸນແຈກເຂົ້າອີກວາລະໜຶ່ງ. ແລ້ວກະເວລາປະມານ 5 ໂມງແລງ ຫຼືວ່າ 17 ໂມງ 00 ກໍຈະມີການສູດປະລິຕາມົງຄຸນອີກວາລະໜຶ່ງໃນວັນທີ 19. ສ່ວນວັນທີ 20 ຕອນເຊົ້າ 7 ໂມງ 30 ນາທີ ແມ່ນເຂົ້າສູ່ພິທີການໃນການ ຄະນະຮັບຜິດຊອບຊາປະນະກິດ ຂໍຈະເລີນພອນເຊີນເດີ. ອັນນີ້ແມ່ນຄະນະລັດຖະມົນຕີເນາະ ຄະນະລັດຖະມົນຕີ ຄະນະເຈົ້າຄອງ ທັງສູນກາງແນວລາວສ້າງຊາດ, ລັດຖະມົນຕີປະຈຳສຳນັກງານນາຍົກລັດຖະມົນຕີ, ລັດຖະມົນຕີກະຊວງພາຍໃນ, ລັດຖະມົນຕີກະຊວງການເງິນ ແລ້ວກະທັງທ່ານເຈົ້າຄອງນະຄອນຫຼວງວຽງຈັນ, ຮອງປະທານສູນກາງແນວລາວສ້າງຊາດ. ເອົາ ຈະເລີນພອນເຊີນ. ເອົາ ເປີດໄຟ. ລູກສິດລູກຫາທຸກທ່ານທີ່ໄດ້ຮ່ວມພິທີ ຫຼື ຮັບຊົມຢູ່ຜ່ານທາງອອນລາຍກໍດີ ໄດ້ກະທຳບຳເພັນມາແລ້ວ ຈົ່ງເປັນພະລະວະປັດໄຈຄ້ຳຈູນໜູນສົ່ງໃຫ້ພະເດດພະຄຸນຍາທ່ານໃຫຍ່ ຈົ່ງສູ່ສະຫວັນຄາໄລ ດ້ວຍຄວາມເຄົາລົບ ແລະ ບູຊາໃນຄຸນງາມຄວາມດີຂອງພໍ່ທ່ານຢ່າງຫາທີ່ສຸດບໍ່ໄດ້. ຊີວິດຄົນເຮົາຍາວ ຫຼື ສັ້ນ ເຮົາບໍ່ຮູ້, ໂລກບຽດກາຍຍາມໃດບໍ່ຮູ້ໄດ້ ແລະ ເວລາທີ່ຊີວິດສິ້ນຈາກກາຍ ສະຖານທີ່ຕາຍກໍບໍ່ຮູ້ຢູ່ຫົນໃດ. ຖ້າບໍ່ຕາຍກໍບໍ່ຮູ້ທີ່ຢູ່ໃໝ່, ຢ່າໝັ້ນໃຈລຳພັງຕົນວ່າເຮົາແນ່. ມະນຸດ ແລະ ສັດມີອັນຕ້ອງຜັນແປຕາມກະແສກຳໃໝ່ເກົ່າຂອງເຮົາເອງ. ດັ່ງນັ້ນ ເມື່ອຕາຍວາຍຊົນໄປ ເຮົາທັງຫຼາຍມາງານສົບພົບແກ່ນສານ ວ່າສັງຂານນີ້ບໍ່ແນ່ແທ້ລ້ວນແປຜັນ, ເຖິງເວລາກໍຕ້ອງຕາຍວາຍຊີວັນ, ອັນເມນນັ້ນທີ່ເຮົາເຫັນເປັນທີ່ນອນ. ເຮົາທັງຫຼາຍມາງານສົບພົບແກ່ນແທ້ ສິ່ງທີ່ແນ່ສ້າງບຸນໄວ້ຫາຍທຸກຮ້ອນ, ມາງານສົບໃຫ້ຈຸນເຈືອເອື້ອອາທອນ, ອະທິຖານບໍ່ມ້ວຍມອນ ກ່ອນຊະລາອາຍຸຍືນ. ທ່ານທັງຫຼາຍທີ່ໄດ້ມາຮ່ວມ ນະ ສະຖານທີ່ນີ້ ຫຼື ຮັບຊົມຜ່ານທາງອອນລາຍກໍດີ ກໍໃຫ້ນຳເອົາຂໍ້ຄິດ ແລະ ພາບທີ່ທ່ານໄດ້ເຫັນຢູ່ ນະ ຕອນນີ້ວ່າ ທຸກສິ່ງທຸກຢ່າງລ້ວນແລ້ວແຕ່ເປັນອະນິດຈັງ ທຸກຂັງ ອະນັດຕາ. ຈົ່ງມີສະຕິໃນການໃຊ້ຊີວິດ, ດຳເນີນຊີວິດດ້ວຍຄວາມບໍ່ປະໝາດ, ສ້າງຄຸນງາມຄວາມດີແກ່ຕົນເອງ ແລະ ຊາດສືບຕໍ່ໄປ. ແລະ ການດຳເນີນພິທີການໃນການພາກໃຫ້ສຽງບັນລະຍາຍ ໃນການຖ່າຍທອດສົດມາຮອດວາລະນີ້, ຂ້າພະເຈົ້າ ຫຼື ຂ້ານ້ອຍ ກໍວິເສດ ທອງບົວສີ ພ້ອມດ້ວຍຄະນະທີມງານສື່ປະຊາສຳພັນ ກຳມາທິການເຜີຍແຜ່ສິນລະທຳ ແລະ ປະຕິບັດກຳມະຖານສູນກາງ, ລວມເຖິງຮ່ວມມືກັບຄະນະທີມງານສົດໆ ໄລຟ໌ສະຕຣີມ ສີສຸກ ສຸວັນນະຜ່ອງໃສ ແລະ ທີມງານມືກ້ອງທຸກທ່ານ ໄດ້ເຮັດໜ້າທີ່ມາຮອດວາລະນີ້ ຂໍນ້ອມສົ່ງບຸນສົ່ງກຸສົນໄວ້ອາໄລ ຖວາຍຄວາມເຄົາລົບແດ່ສະລີລະສັງຂານ ແລະ ບຸນດວງຈິດດວງຍານຍາທ່ານໃຫຍ່ສູ່ສະຫວັນຄາໄລສືບໄປ ແລະ ຂອບອົກຂອບໃຈທຸກທ່ານທີ່ໄດ້ໃຫ້ການຮ່ວມມືເຂົ້າມາຮັບຊົມ ແລະ ກົດໄລກົດແຊ ເປັນກຳລັງຈິດກຳລັງໃຈຮ່ວມກັນຕັ້ງແຕ່ຕົ້ນຈົນຈົບ. ຖ້າຫາກວ່າທາງຂ້າພະເຈົ້າເອງ ແລະ ທີມງານເຮັດສິ່ງໜຶ່ງປະການໃດ ຫຼື ເວົ້າຈາຄຳອັນໃດໄປແລ້ວ ບໍ່ຄ່ອງບໍ່ຄື ບໍ່ຈົບບໍ່ງາມ ບໍ່ຖືກຕ້ອງ ກໍຕ້ອງຂໍອະໄພ ຂໍຂະມາຕໍ່ພໍ່ແມ່ຄູບາອາຈານນັກປາດບັນດິດ ແລະ ທ່ານຜູ້ຊົງຄຸນນະວຸດທຸກທ່ານ. ລຳດັບນີ້ຈະໄດ້ຢຸດວາລະການບັນລະຍາຍໃນໜ້າທີ່ໄວ້ພຽງສ່ຳນີ້. ກໍວິເສດ ທອງບົວສີ ຂໍລາທຸກທ່ານໄປກ່ອນ. ນ້ອມນະມັດສະການ ແລະ ຂອບໃຈ.